ະບາຍດີພໍ່ແມ່ພີ່ນ້ອງ FC ເກົ່າ ແລະ ໃໝ່ ທັງຢູ່ພາຍໃນ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງມົນສາວລາວເຊັ່ນເກົ່າເຊັ່ນເຄີຍ. ມື້ນີ້ນ້ອງມົນຈະພາທ່ານຜູ້ຊົມໄປຮັບຊົມບັນຍາກາດຢູ່ໄຮ່ຢູ່ນາຄືເກົ່າ. ວຽກຂອງນ້ອງມົນຈະມີຢູ່ສອງວຽກ ກໍຄືຈະໄປກ່ຽວຫຍ້າໃຫ້ງົວ ແລະ ໄປເກັບຂະຫຍະ ຫຼັງຈາກທີ່ວ່ານ້ຳຖ້ວມນາຈ້າ. ມື້ນີ້ພາກສຽງຄລິບເກົ່າເດີ້ ຖ່າຍໄວ້ຕັ້ງແຕ່ມື້ນັ້ນລະຈ້າ ຫາກໍມີເວລາມາພາກສຽງ. ຫຍ້າກໍເລີ່ມຫາຍາກ ເພາະວ່າກ່ຽວທຸກມື້ ມັນກໍເລີ່ມໝົດໄປເນາະ ຊອກຫາແຖວນາຄົນອື່ນ. ນາຜູ້ໃດທີ່ວ່າມີຫຍ້າຫຼາຍໆນະ ບອກນ້ອງມົນແດ່ເດີ້ ຊ່ວງນີ້ຂາດອາຫານ ສະສົມຫຍ້າໄປເລື້ອຍໆຈ້າ ເຫັນບ່ອນໃດກໍກ່ຽວບ່ອນນັ້ນ ຍ່າງເລາະໄປຕາມແຄມແມ່ນ້ຳເຊນີ້ແຫຼະທຸກຄົນ. ງົວນ້ອງມົນມີແຕ່ສອງໂຕ ຖ້າມີຫຼາຍໂຕຄືຊິເມື່ອຍກວ່ານີ້. ເລາະຊອກຫາຫຍ້າ ບ່ອນໃດທີ່ມີຫຍ້າກະກ່ຽວ ບ່ອນໃດທີ່ບໍ່ມີກະຍ່າງ. ໃນຂະນະທີ່ຕັ້ງກ້ອງກ່ຽວຫຍ້າ ໃນໃຈນ້ອງມົນກໍຮູ້ສຶກແບບຢ້ານ ເພາະວ່າມັນປ່ຽວໆເນາະ ຢູ່ທົ່ງໄຮ່ທົ່ງນານີ້ງຽບແຮງ ກໍຮູ້ສຶກຢ້ານບໍ່ປອດໄພ ເພາະວ່າເຮົາຈົກໂທລະສັບອອກມານະ ຢ້ານມີຄົນມາປຸ້ນມາຈີ້ເຮົາ. ແຕ່ກະອົດທົນ ເພາະວ່າເຮົາໄປທາງນີ້ແລ້ວເນາະ ຕ້ອງໄດ້ເກັບໄວ້ໃນໃຈ. ຝົນກໍຕົກເບົາໆ ໂທລະສັບນ້ອງມົນກໍປຽກໝົດ ຕັ້ງກ້ອງໄວ້ດຽວກະລົ້ມ ດຽວກະລົ້ມ ສູ້ຊີວິດແຮງ. ກ້ອງນະໝຸນໆ ຂໍໂທດຂໍອະໄພຫຼາຍໆເດີ້ທຸກຄົນ. ມືໜຶ່ງຖືກ້ອງ ມືໜຶ່ງຖືກະສອບຫຍ້າຢູ່ຈ້າ. ທາງກະມີແຕ່ຂີ້ຕົມ ຕ້ອງໃຊ້ແຮງແບບດຶງເກີບ. ອົດທົນເບິ່ງໄປກ່ອນ ດຽວກໍຮອດນານ້ອງມົນແລ້ວຈ້າ. ທາງໜ້ານີ້ແມ່ນນາຂອງນ້ອງມົນແລ້ວ. ເສັ້ນທາງກໍແບບ ໂອ້ໂຫ ຫຼັງຈາກນ້ຳຖ້ວມບໍ່ຢາກໃຫ້ເວົ້າເລີຍ ບໍ່ຢາກຈະຍ່າງມາທາງນີ້ອີກເລີຍ. ຈະເຂົ້າໄດ້ຈັ່ງໃດເນາະ? ໄປຫາທາງເຂົ້ານາກ່ອນ ຫາເກັບເອົາຂະຫຍະ ຂະຫຍະທີ່ວ່ານ້ຳຖ້ວມ. ແບກຫຍ້າໄປໃຫ້ງົວ. ເລາະເບິ່ງກ່ອນຈັ່ງໄປເກັບເນາະ. ໄຮ່ໂຕນີ້ໜັກຫຼາຍ ຫັກເບິດເລີຍເຂົ້າ ເສຍຫາຍຫຼາຍຈ້າ. ໂອ້ ນີ້ແມ່ນຂະຫຍະຈາກນ້ຳຖ້ວມເດີ້. ມືກອງ ລຳບາກອັນນີ້. ຄັນໄດ້ມາແຕ່ໃສອີກອັນນີ້. ດຽວຊິເອົາໄປພຸ້ນ. ເອົາຄັນໄດມາວາງໄວ້ຢູ່ບ່ອນນີ້. ເກັບເອົາຄັນໄດ ຈັກຄັນໄດໃຜ ນ້ຳໄຫຼມາ ມາຄ້າງຢູ່ໜ້າຂອງນ້ອງມົນເນາະ ກໍເລີຍເກັບເອົາ. ສຳບາຍ ນ້ອງມົນຊິຂຶ້ນເຂົ້າອອກ ເຂົ້າອອກຢູ່ນີ້. ປ້າ ເຕັມໝົດເລີຍ. ເຂົ້າເສຍຫາຍຫຼາຍ. ເອີຍ ໝົດ. ກວ່າຊິໄດ້ຫຍ້າໜຶ່ງກະສອບ ບໍ່ແມ່ນເລື່ອງງ່າຍເລີຍທຸກຄົນ. ນ້ອງມົນສະສົມຫຍ້າມາຕັ້ງແຕ່ນາທົ່ງນັ້ນ ຈົນມາຮອດນາທົ່ງນີ້ ຈຶ່ງໄດ້ເຕັມໜຶ່ງກະສອບ ຖືວ່າສຸດຍອດເລີຍສຳລັບມື້ນີ້. ຝົນກໍຕົກ ເອົາຫຍ້າໃຫ້ງົວ ແລ້ວກໍຊິກັບບ້ານຈ້າ. ຂອບໃຈ FC ທຸກໆຄົນທີ່ຕິດຕາມ ໃຫ້ກຳລັງໃຈ ຮັບຊົມຄລິບວິດີໂອນ້ອງມົນຕັ້ງແຕ່ຕົ້ນຈົນຈົບ. ຂໍໃຫ້ທຸກຄົນມີແຕ່ຄວາມສຸກເດີ້.